ການກາແດງແຫ່ງຊາດລາວໄດ້ຈັດກິດຈະກຳບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນກາແດງ ແລະ ຊີກວົງເດືອນແດງສາກົນ. ປີນີ້ໝູນວຽນມາຄົບຮອບ 163 ປີ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ. ກິດຈະກຳບໍລິຈາກເລືອດຄັ້ງນີ້ຈັດຂຶ້ນວັນທີ 6 ພຶດສະພາ 2026 ໂດຍມີທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກິດຈະກຳບໍລິຈາກເລືອດສະຫຼອງວັນກາແດງ ແລະ ວັນຊີກວົງແດງສາກົນຄົບຮອບ 163 ປີ ຈັດຂຶ້ນເພື່ອຫວນຄືນເຖິງປະຫວັດສາດແຫ່ງການໃຫ້ ແລະ ເຊີດຊູວຽກງານມະນຸດສະທຳທີ່ໄດ້ເຄື່ອນໄຫວມາຢ່າງຍາວນານ. ເຊິ່ງໃນວັນທີ 8 ພຶດສະພາ ແມ່ນວັນເກີດຂອງທ່ານ ອັງລີ ດຸຍນັງ ຜູ້ກໍ່ຕັ້ງຂະບວນການກາແດງສາກົນ, ຈາກເຫດການທີ່ທ່ານໄດ້ພົບເຫັນຄວາມທຸກທໍລະມານຂອງທະຫານໃນສະໝໍລະພູມໂຊນເຟຣີໂນ ເມື່ອປີ 1959 ຈຶ່ງນຳໄປສູ່ການສ້າງຕັ້ງຄະນະກຳມະການກາແດງສາກົນໃນປີ 1963. ສຳລັບປີ 2026 ນີ້, ຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໄດ້ກຳນົດເອົາຫົວຂໍ້ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ ເປັນຄຳຂວັນຫຼັກ. ທາງອົງການກາແດງແຫ່ງຊາດລາວກໍໄດ້ມີການຈັດກິດຈະກຳບໍລິຈາກເລືອດຂຶ້ນ ເພື່ອຄົນມາບໍລິຈາກເລືອດ ແລະ ໄປຊ່ວຍເຫຼືອສັງຄົມ ເພາະເປັນອົງການມະນຸດສະທຳ. ກ່າວມື້ນີ້ພວກເຮົາກໍຄາດໝາຍວ່າຈະມີຜູ້ມາປະກອບສ່ວນບໍລິຈາກເລືອດບໍ່ຕ່ຳກວ່າ 200 ກວ່າຄົນ. ພວກເຮົາກໍຈະໄດ້ເອົາໄປແກ້ໄຂຄົນເຈັບທີ່ມາຂາດເລືອດ ຫຼືວ່າຕ້ອງການເລືອດ ຫຼືວ່າປິ່ນປົວດ້ວຍເລືອດ. ຕະຫຼອດໄລຍະຜ່ານມາ, ພະນັກງານ ແລະ ອາສາສະໝັກກາແດງລາວ ໄດ້ອຸທິດເຫື່ອແຮງເຂົ້າໃນການຕອບໂຕ້ໄພພິບັດ, ວຽກງານບັນເທົາທຸກ ແລະ ການຊ່ວຍເຫຼືອດ້ານສຸຂະພາບໃນເຂດຫ່າງໄກສອກຫຼີກ, ໂດຍຍຶດໝັ້ນໃນຫຼັກການພື້ນຖານຄື ຄວາມທ່ຽງທຳ, ຄວາມເປັນກາງ ແລະ ຄວາມເປັນເອກະລາດ. ການຈັດກິດຈະກຳບໍລິຈາກເລືອດລະນຶກເຖິງວັນດັ່ງກ່າວ ເພື່ອສະແດງຄວາມຮູ້ບຸນຄຸນ ແລະ ເຊີດຊູກຽດເຖິງບັນດານັກຮົບມະນຸດສະທຳທີ່ໄດ້ເສຍສະຫຼະໃນການປະຕິບັດໜ້າທີ່, ເຊິ່ງໄດ້ເຕືອນໃຈໃຫ້ທຸກພາກສ່ວນໃນສັງຄົມຕ້ອງຮ່ວມກັນປົກປ້ອງການເຄື່ອນໄຫວດ້ານມະນຸດສະທຳ ແລະ ໃຫ້ກຽດແກ່ຜູ້ສ່ຽງຊີວິດເພື່ອຊ່ວຍເຫຼືອຜູ້ອື່ນ ຕາມກົດໝາຍມະນຸດສະທຳສາກົນ, ໂດຍສະເພາະແມ່ນການບໍລິຈາກເລືອດເພື່ອຊ່ວຍກູ້ເອົາຊີວິດຂອງຄົນ. ມື້ນີ້ເປັນການບໍລິຈາກເລືອດຄັ້ງທີ 20 ຮູ້ສຶກວ່າ ໂອ້ ມັນໄດ້ບຸນ ມັນອີ່ມບຸນ ແລ້ວກໍດີໃຈຫຼາຍຫັ້ນນະ. ແລ້ວທີ່ຫຼັກໆກໍຄືສຸຂະພາບເຮົາດີ ແລ້ວກໍເປັນການເຮັດບຸນໃນໂຕອີກ ແລ້ວກໍຮູ້ສຶກວ່າອາຍຸກໍຫຼາຍແລ້ວໃດ ແຕ່ວ່າຮູ້ສຶກວ່າເຮົາຍັງເປັນສາວຢູ່ໃນການເສຍສະຫຼະເລືອດຂອງເຮົາ. ໂດຍ ກໍຮູ້ສຶກດີໃຈເດ້ ແຕ່ກໍເຈັບໜ້ອຍໜຶ່ງ ແຕ່ເຮົາກໍດີໃຈທີ່ໄດ້ບໍລິຈາກເລືອດໃຫ້ເຂົາເຈົ້າ. ໂຕເຮົານີ້ເປັນເລືອດກຣຸບ O ຢູ່ແລ້ວ ເປັນເລືອດທີ່ໃຫ້ AB ແຕ່ບໍ່ສາມາດຮັບ AB ໄດ້ ແຕ່ກໍດີໃຈໄດ້ຊ່ອຍທັງສອງຝ່າຍເລີຍ ເຖິງເຮົາຈະບໍ່ໄດ້ຮັບຢ່າງນີ້. ອັນນີ້ເທື່ອທີສອງແລ້ວ. ຫຼາຍຄົນບໍ່ກ້າບໍລິຈາກ ອັນນີ້ມີຂໍ້ຄິດແນວໃດ? ຖ້າວ່າຮ່າງກາຍເຮົາແຂງແຮງ ເຮົາກໍສາມາດເອົາເລືອດອອກໄດ້ ເພາະວ່າປົກກະຕິມັນຈະຕ່າງກັນລະຫວ່າງຜູ້ຍິງກັບຜູ້ຊາຍ ທຸກໆ 3 ຫາ 4 ເດືອນ ເລືອດເຮົາຈະມີການປ່ຽນແປງຢູ່ແລ້ວ ສະນັ້ນເຮົາອອກກໍພຽງແຕ່ສ່ວນໜຶ່ງ ໂດຍ ແລ້ວກໍໄດ້ຊ່ວຍຄົນພ້ອມ. ຢາກໃຫ້ເຊີນຊວນຄົນມາບໍລິຈາກແນວໃດ? ໂດຍແມ່ນ ສຳລັບຄົນທີ່ສົນໃຈບໍລິຈາກ ໂດຍກໍສາມາດຕິດຕາມເພຈເລືອດກາແດງຂອງເຮົາໄວ້ໄດ້ ໂດຍແມ່ນເພື່ອເພິ່ນມີຂ່າວສານ ຫຼືວ່າເພິ່ນມີບໍລິຈາກຢູ່ໃສ ຄືມັກເຫັນກັນຢູ່ວຽງເຊັນເຕີເອີຍ ຫຼືວ່າຢູ່ໄອເຕັກແບບນີ້ ໂດຍແມ່ນສຳລັບຄົນທີ່ສົນໃຈ ແລະ ຢາກລອງເບິ່ງວ່າບໍລິຈາກເລືອດນຳກັນ ສາມາດມາໄດ້ໂດຍ. ໃນໂອກາດນີ້, ອົງການກາແດງແຫ່ງຊາດລາວ ຍັງໄດ້ຊີ້ແຈງກ່ຽວກັບບັນຫາຫາງສຽງທາງສັງຄົມໃນການເອົາເລືອດໄດ້ຊື້ໃນລາຄາທີ່ສູງ, ນັ້ນແມ່ນບໍ່ມີມູນຄວາມຈິງ, ເພາະສູນເລືອດແຫ່ງຊາດເກັບຄ່າທຳນຽມພຽງຖົງລະ 70,000 ກີບເທົ່ານັ້ນ ແລະ ເງິນທີ່ເກັບມານັ້ນແມ່ນນຳໄປໃຊ້ຈ່າຍຄ່າອຸປະກອນການແພດ ເພື່ອຮັບໃຊ້ການລະດົມບໍລິຈາກເລືອດ, ພ້ອມທັງຮຽກຮ້ອງໃຫ້ທຸກຄົນໃນສັງຄົມປະກອບສ່ວນຊ່ວຍເຫຼືອວຽກງານມະນຸດສະທຳໃຫ້ເປັນການກະທຳຫຼາຍຂຶ້ນ ເພື່ອສ້າງໂອກາດ ແລະ ຄວາມຜາສຸກໃຫ້ແກ່ປະຊາຊົນລາວຕະຫຼອດໄປ.